ດຳລັດເລກທີ 568/ລບ ລົງວັນທີ 16 ເດືອນ 9 ປີ 2021 ວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບການຈະລາຈອນທາງບົກ. ມາດຕາ 9 ເອກະສານລົດ, ໃບຂັບຂີ່ຍານພາຫະນະທີ່ໝົດກຳນົດ ຫຼື ບໍ່ຖືກຕ້ອງຕາມປະເພດລົດ. ໃນກໍລະນີທີ່ເອກະສານລົດ, ໃບຂັບຂີ່ຍານພາຫະນະ ຫຼື ເອກະສານລົດໝົດກຳນົດເກີນ 3 ເດືອນຂຶ້ນໄປ ຫຼື ເອກະສານບໍ່ຖືກຕ້ອງຕາມປະເພດລົດ, ຜູ້ຂັບຂີ່ລົດຈະຖືກປັບໃໝດັ່ງນີ້. 1. 30,000 ກີບ ສຳລັບລົດຈັກ, ລົດສາມລໍ້ຕິດເຄື່ອງຈັກ. 2. 40,000 ກີບ ສຳລັບລົດເກັງ, ກະບະຈິບ ແລະ ຕູ້. 3. 60,000 ກີບ ສຳລັບລົດຂົນສົ່ງຜູ້ໂດຍສານ ແລະ ສິນຄ້າຂະໜາດນ້ອຍ. 80,000 ກີບ ສຳລັບລົດຂົນສົ່ງຜູ້ໂດຍສານ ແລະ ສິນຄ້າຂະໜາດກາງ. 100,000 ກີບ ສຳລັບລົດຂົນສົ່ງຜູ້ໂດຍສານ ແລະ ສິນຄ້າຂະໜາດໃຫຍ່. ໃນກໍລະນີຜູ້ຂັບຂີ່ລົດໃດໜຶ່ງ ຫາກມີການນຳໃຊ້ໃບຂັບຂີ່ຍານພາຫະນະ ຫຼື ເອກະສານລົດຂອງຜູ້ອື່ນ ຫຼື ປອມແປງເອກະສານລົດ ຈະຖືກປັບໃໝ 500,000 ກີບ. ນອກຈາກປັບໃໝແລ້ວ, ໃຫ້ເຈົ້າໜ້າທີ່ຄວບຄຸມການຈະລາຈອນທາງບົກກັກລົດດັ່ງກ່າວ ແລະ ຍຶດເອກະສານທີ່ປອມແປງນັ້ນ, ພ້ອມທັງປະຕິບັດຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງຢ່າງເຂັ້ມງວດ. ຖ້າເຫັນວ່າຄລິບນີ້ມີປະໂຫຍດ, ຝາກກົດຕິດຕາມເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປແດ່ເດີ້. ຂອບໃຈ.